ຄົນຟັງຫຼາຍ ຫຼາຍ ມັນຈົນເປີດບໍ່ທັນເນາະ. ສັນຕິພາບມາແລ້ວ ແຕ່ລາງຮ້າຍກໍເຂົ້າມາ ແນວແກ້ວແນວລາວພະອຸບາດຄອບງຳແຜ່ນດິນຂອງຂ້າ ຍຶດເອົາບ້ານເມືອງດ້ວຍວິທີຂີ້ຂລາດ ທຳລາຍທຸກສິ່ງໃຫ້ພິນາດ ທຸກຄົນເສຍສະຫຼະເພື່ອຄວາມຮົ່ມເຢັນ ແຕ່ກັບໄຮ້ສີວິໄລໃນຊາດ ຜ່ອນສັ້ນຜ່ອນຍາວກໍໄປກັນໄມ່ລອດ ຊາດລາວຕ້ອງຖືກບັງຄັບກົດກອດ ຫົນທາງທີ່ຫວັງກັບຍິ່ງມືດມົນ ບັດນີ້ຈີນແກ້ວສ້າງຄວາມຍິ່ງໃຫຍ່ ໃຜກໍສົນໃຈຢາກເອົາໄປພັດທະນາ ຫວັງຄອງທຸກຢ່າງຈາກຂ້າງຂອງປະຊາ ຍຶດຊັບສິນທີ່ດິນໄຮ່ນາ ເອົາໄປໄຂວ່ຄວ້າຄວາມມັ່ງມີ ສັນຕິພາບໝົດແລ້ວວັນນີ້ ເພາະພວກຈີນແກ້ວຄອງທຸກທີ່ ໄຫວ້ວອນໃຫ້ເຂົາຈາກໄປທີ ແລ້ວຊາດລາວຈະໄດ້ເສປະຊາທິປະໄຕ. ພາບເດີມຍັງສາຍຊ້ຳຍິ່ງໃຫຍ່ເໜືອຟ້າ ໃຄກໍຢາກຈະຄວ້າໄປຕໍ່ເຕີມເພື່ອພັດທະນາ ຫວັງຄອງທຸກຢ່າງແມ້ຂອງປວງປະຊາ ທີ່ດິນໄຮ່ນາຖືກພາໄປຫາຄວາມມັ່ງມີ ສັນຕິພາບໝົດແລ້ວວັນນີ້ ພວກແກ້ວເອົາໄປໝົດແລ້ວ ທຸກທີ່ໄຫວ້ວອນໃຫ້ເຂົາອອກໜີ ແລ້ວຊາດລາວຈະມີເສປະຊາທິປະໄຕ. ສັນຕິພາບໝົດແລ້ວວັນນີ້ ເພາະພວກຈີນແກ້ວຄອງທຸກທີ່ ໄຫວ້ວອນໃຫ້ເຂົາອອກໜີ ແລ້ວຊາດລາວຈະມີເສປະຊາທິປະໄຕ ສັນຕິພາບທີ່ຫາຍໄປ ເສລີພາບເຮົາຍັງຝັນໃຝ່ ວັນໜຶ່ງລາວຈະລຸກຂຶ້ນໃໝ່ເພື່ອເສລີປະຊາທິປະໄຕ. ຂອບໃຈເນາະ ທີ່ຮັບຟັງຮັບຊົມນີ້ເດີພີ່ນ້ອງເດີ. ຂອບໃຈນຳລູກນຳຫຼານທີ່ຄົນເຂົ້າໄປກົດໄລກົດແຊເຂົ້າໄປຫຼາຍໆເດີພີ່ນ້ອງເດີ. ເພງນີ້ນະ ໃຫ້ພວກທີ່ບໍ່ໄດ້ຟັງ ພວກທີ່ບໍ່ໄດ້ເຂົ້າໃຈ ພວກທີ່ບໍ່ໄດ້ຮູ້ເລື່ອງ ແລະໃຫ້ມັນຮູ້ມັນເຫັນ ໃຫ້ມັນເຂົ້າໃຈເນາະ. ມື້ນີ້ຈະບໍ່ໄດ້ຮ້ອງເພງຊາດເດີທອນເດີ ເພາະວ່າເອົາເພງນີ້ເປີດແລ້ວ. ສະບາຍດີທ່ານເຣນີ ສະບາຍດີທຸກທ່ານເນາະ. ສະບາຍດີພີ່ນ້ອງທຸກຄົນທຸກທ່ານເດີ. ມື້ນີ້ເຂົ້າປະເດັນເລີຍເນາະ. ປະເດັນໃນມື້ນີ້ແມ່ນວ່າ ຈັດງານໃຫຍ່ໂຕໂຫຖານ. ຈັດງານໃຫຍ່ໂຕໂຫຖານແບບໃດ? ເພາະວ່າງານທີ່ຈັດນີ້ແມ່ນຣັດເຊຍເອົາເງິນໃຫ້ ໄດ້ງົບປະມານມາຈາກຣັດເຊຍ. ຣັດເຊຍດຽວນີ້ບໍ່ມີທາງອອກ. ຄົນຣັດເຊຍບໍ່ຢາກໄປລົບ ບໍ່ຢາກເຮັດສົງຄາມແລ້ວ. ສົງຄາມສາຍຟ້າແລບຂອງຣັດເຊຍນັ້ນບໍ່ແມ່ນແລ້ວ, ເປັນສົງຄາມຍືດຍາວ, ເປັນສົງຄາມຂ້າລ້າງເຜົາຜານ. ແລະດຽວນີ້ ແຕ່ກ່ອນນັ້ນມີແຕ່ຢູເຄຣນ ມີແຕ່ດີເຟັນ ປ້ອງກັນ, ຍິງມາກໍປ້ອງກັນ, ຍິງມາກໍປ້ອງກັນ, ຮັກສາໄວ້ ເພື່ອຮັກສາລະບອບເຂົານັ້ນແຫຼະ. ດຽວນີ້ບັກທອງລຸນມັນໄປຮຽນຣັດເຊຍມາ, ບັກສອນໄຊມັນໄປຮຽນຣັດເຊຍມາ, ເປັນໜີ້ບຸນຄຸນຣັດເຊຍ. ຣັດເຊຍໄປເອົາມາເບິດຈາກອາຟຣິກາ, ສະບາຍດີທີທີ ສະບາຍດີ. ໄປເອົາມາຈາກຫຼາຍປະເທດ, ໄປເອົາມາຈາກເກົາຫຼີເໜືອ, ເກົາຫຼີເໜືອກໍບໍ່ຢາກເອົາໄປແລ້ວ ເພາະມັນຕາຍ. ເອົາຄົນໄປເປັນ 20,000 ກໍຕາຍເກືອບເບິດແລ້ວ, ຂາກຸດແຂ້ງຂາດກັບບ້ານກັບເມືອງ. ໄປເມືອງຣັດເຊຍມີແຕ່ຄົນຂາກຸດ ພີ່ນ້ອງ, ຢູ່ໃນຣັດເຊຍນັ້ນ. ແຕ່ວ່າພວກລອດມາໄດ້, ພວກຄົນຕ່າງຊາດທີ່ຂາກຸດມານັ້ນ ເຂົາບໍ່ເອົາມາເລີຍ, ເຂົາຂ້າຖິ້ມ, ເຂົາຝັງເລີຍ, ເຂົາບໍ່ເອົາມາ, ຫາຍສາບສູນເຂົາກໍບໍ່ເອົາມາ. ເພາະວ່າມັນຈະມາເອົາເງິນ, ເງິນນັ້ນທີ່ວ່າ ເງິນທີ່ມັນເຊັນສັນຍາໄວ້ຫັ້ນນະ. ໝາຍຄວາມວ່າໃຫ້ເຈົ້າຕາຍຢູ່ພຸ້ນແຫຼະ, ໃຫ້ເປັນເນື້ອບົດ, ໄລ່ເຂົາໄປເປັນເນື້ອບົດ. ສະບາຍດີຈອນ. ແລ້ວເຈົ້າຕາຍແລ້ວ ເຈົ້າຊິມາທວງເອົາໄດ້ໃດ? ທວງກໍບໍ່ໄດ້ແລ້ວ ເພາະວ່າເຈົ້າຕາຍແລ້ວ. ນີ້ຄືຄວາມຈິງເດີພີ່ນ້ອງເດີ. ແລ້ວບອກລູກບອກຫຼານຄົນລາວ, ຖ້າຜູ້ໃດດື້ມັນຢາກໄປ ໃຫ້ມັນໄປໂລດ. ຄົນພວກທີ່ມັນບໍ່ຟັງຫັ້ນນະ ກະເສຍໃຈນຳ. ພວກໄປກະຕາຍແລ້ວກະບໍ່ໄດ້ຮູ້ຂ່າວ. ດຽວນີ້ຫຼາຍຄົນໄປຊຸດກ່ອນຫັ້ນຕາຍເກືອບເບິດແລ້ວລະ, ບໍ່ໄດ້ມີເລີຍແຫຼະ. ບາດນີ້ຊິເອົາໄປໃຫຍ່ເດນີ້, ຫຼັງຈາກສະເຫຼີມສະຫຼອງວັນທີ 2 ຂອງມັນແລ້ວນະ, ວັນກິນໝາມັນແລ້ວຫັ້ນນະ, ມັນຈະຂົນໄປຫຼາຍລຳຍົນພີ່ນ້ອງ. ມັນເອົາຄົນມາ, ເອົາພະນັກງານມາ, ເອົາທະຫານຣັດເຊຍມາເດີນສວນສະໜາມ. ເພື່ອຫຍັງ? ເພື່ອສ້າງຄວາມຮຶກເຫີມ ໃຫ້ເຂົ້າໄປຕິດກັບດັກ, ໃຫ້ເຊື່ອ. ເຫັນບໍ່ ພັກລັດ? ເບິ່ງດູ ການສະເຫຼີມສະຫຼອງຍິ່ງໃຫຍ່, ເອົາທະຫານຫວຽດນາມມາຝຶກຊ້ອມກັນຢ່າງຕາຍພີ່ນ້ອງ. ມັນຕົວະໄປເກັບກູ້ລະເບີດ, ກູເກັບກູ້ລະເບີດຢູ່ໃສ? ເມືອງຣັດເຊຍບໍ່ມີບ່ອນເກັບລະເບີດພີ່ນ້ອງ, ບໍ່ມີ. ມັນແມ່ນດິນແດນຢູເຄຣນບ່ອນເກັບລະເບີດນັ້ນ, ແຕ່ມັນເກັບບໍ່ທັນໄດ້, ສົງຄາມບໍ່ທັນຈົບ. ຖາມວ່າມັນຊິໄປເກັບລະເບີດຢູ່ໃສ? ບໍ່ມີ. ມັນເອົາໄປຕາຍ ພີ່ນ້ອງເອີຍ, ມັນຊິເອົາໄປເປັນເນື້ອບົດ. ຖາມວ່າເດັກນ້ອຍລາວຊິຢູ່ໄດ້ບໍ່? -20 30 ພຸ້ນນະ, ຊິນອນໃນດິນກິນເຂົ້າຫຸງໄດ້ບໍ່? ຖາມແດ່. ຂະໜາດລຸງນີ້ໃສ່ເສື້ອບັກອັນອຸ່ນໆນີ້ນະ, ຢູ່ໄດ້ແຕ່ 2 ຊົ່ວໂມງ, 2 ຊົ່ວໂມງແມັກ. ຢູ່ໄດ້. ເກີນ 2 ຊົ່ວໂມງໄປແລ້ວ ຕີນແຂງ, ຕີນເປື່ອຍ, ຕີນກະດ້າງ, ມືເຈົ້າຊິຫັກອອກພຸ້ນແຫຼະ. ຖ້າເຈົ້າບໍ່ມີເຄື່ອງອຸ່ນນະ, ເຈົ້າຕ້ອງມີເຄື່ອງແຕັກມິກ ເຂົາຮ້ອງ, ຄືເຄື່ອງລຸງນີ້ ມີໄຟຟ້າຢູ່ໃນເສື້ອພ້ອມ. ເວລາອອກໄປນອກກໍ ຖ້າຢູ່ດົນຕ້ອງເປີດໄຟຟ້າຂຶ້ນມາ ໃຫ້ມັນໄອອຸ່ນຢູ່ໃນໂຕເຮົາ. ເຫັນບໍ່ລະ? ອາກາດກໍໜາວພໍຕາຍແລ້ວ, ມັນຕາຍໜາວກໍຊິບໍ່ແຮງລະ, ຕາຍອຶດອີກ, ຕາຍທີ່ເຂົາຖິ້ມໂດຣນ ຖິ້ມລະເບີດໃສ່ຫົວອີກ. ເຫັນບໍ່ລະ? ເຈົ້າຄິດເບິ່ງ, ຢູເຄຣນຕາຍແສນກວ່າ, ຣັດເຊຍຕາຍລ້ານກວ່າ, ຄິດເອົາ, ຄິດເອົາ, 1 ຕໍ່ 10 ພີ່ນ້ອງ. ເຫັນບໍ່? ອາວຸດຣັດເຊຍມັນບໍ່ທັນສະໄໝ, ລົດຖັງມັນກໍມີແຕ່ T-60 T-70 ດຽວນີ້ນະ, ລົດຖັງເກົ່າແລ້ວ, ລົດຖັງໃໝ່ບໍ່ມີ. ເຫັນບໍ່ລະ? ໂດຣນກໍໄປຂໍເຂົາ, ໄປຂໍປະເທດອີຣານ, ລູກປືນກໍໄປຂໍປະເທດອັນເກົາຫຼີເໜືອ. ແລ້ວທະຫານກໍຊິມາເອົາລາວໄປເອົາອາຟຣິກາ, ເອົາລາວ, ເອົາເກົາຫຼີເໜືອ, ເອົາອີຣານ, ມັນບໍ່ໄປເດ້. ເວົ້າແທ້ ຄົນອີຣານມັນບໍ່ໄປເດ້, ມັນບໍ່ໄປລົບຣັດເຊຍເດ້ ຄົນອີຣານນະ. ຄັນຊິວ່າເຂົາໂງ່ ເຂົາກໍບໍ່ໂງ່ເດ້ ພວກອີຣານ, ພວກມຸສລິມ ມັນບໍ່ໄປເດ້. ແຕ່ວ່າເລື່ອງຊີເຣຍທີ່ມັນເສຍໄປຫັ້ນນະ ແມ່ນຕຸກກີໄດ້ເປັນຜູ້ອິນເຕີວຽນເດ້, ເປັນຜູ້ເຂົ້າມາກຳກັບໃນຫັ້ນເດ້, ຈັ່ງຣັດເຊຍຈັ່ງເສຍສົງຄາມເດ້. ໂຕນີ້ຄືກັນ, ຕຸກກີເຂົ້າມາແລ້ວພີ່ນ້ອງ, ເຂົ້າມາແລ້ວຕຸກກີເດ້. ອິນເດຍບໍ່ໃຊ້ການບໍ່ໄດ້ດອກ, ອິນເດຍນັ້ນເຕະໄປໄກໆ, ເຮົາບໍ່ຕ້ອງການອິນເດຍ, ຢ່າເຊື່ອຫົວມັນ ອິນເດຍນີ້ນະ, ຊາດນີ້ນະ ເຮົາບໍ່ເຊື່ອ. ບໍ່ມີຫຍັງ ບໍ່ມີຫຍັງຊິໄປ ອັນອິນເດຍນີ້ ທີ່ເຮົາຈະໄປຊາບຊຶ້ງນຳມັນນະ. ນີ້ ດັ່ງນັ້ນພີ່ນ້ອງ ໃນເມື່ອມັນເປັນແບບນີ້ ມັນເອົາອິນເດຍໄປກະຫຼອກເອົາຊາວອິນເດຍໄປກະບໍ່ຫຼາຍປານໃດ. ຄົນອິນເດຍເຂົາກະຮູ້ທັນ ຮູ້ທັນແລ້ວເຂົາກະທວງໃຫ້ເອົາສົ່ງຄືນ. ມີຈີນ ມີເກົາຫຼີເໜືອທີ່ໄປນັ້ນ. ດຽວນີ້ກະຈີນກະຮູ້ແລ້ວວ່າໄປຕາຍ. ເຂົາຈັບຈີນໄດ້ເດ້ ເຫັນບໍ່? ດຽວນີ້ເຂົາຊິເອົາລາວໄປ. ຫວຽດນາມກະຍັງບໍ່ທັນເຫັນເດີ. ຫວຽດນາມວ່າເປັນຫຍັງມັນບໍ່ໄປ? ສະບາຍດີນ້ອງລາດາວັນ. ວ່າມັນເກັ່ງເປັນຫຍັງມັນບໍ່ໄປຫວຽດນາມຫັ້ນນະ? ຫວຽດນາມມັນບໍ່ໄປໃດ. ແລ້ວແປວ່າລາວນີ້ນະ ເພິ່ນສະຫຼາດ ສະເຫຼີມສະຫຼອງຢ່າງໃຫຍ່ ຈັດຄຶກຄື້ນ. ສະບາຍດີສາຍຄຳ ສະບາຍດີແກັດຕີ້. ສະຫຼອງຄຶກຄື້ນເພື່ອຢາກໃຫ້ຫຍັງ? ເພື່ອຢາກໃຫ້ເດັກນ້ອຍຕື່ນຕາຕື່ນໃຈ ຮ້ອງເພງ ເດີນສວນສະໜາມ ເຮັດຄືກັນກັບໂຊວຽດ ເດີນສະໜາມແລ້ວ ຕຶງ ຕຶງ ຕຶງ. ໂຊວຽດມາສອນໃຫ້ເດ້ ເອົາເທັກນິກໂຊວຽດວ່າຊັ້ນ. ອັນເພິ່ນຂຶ້ນລົດກະແງ່ງຂ້າງໄວ້ນີ້ແຫຼະ ຄໍບິດໄວ້ນີ້ແຫຼະ. ຕ້ອງແງ່ງຂ້າງໄວ້ຊີ້ເດ້. ໂໝດໂຊວຽດແຫຼະນັ້ນນະ ແປວ່າໂໝດໂຊວຽດພີ່ນ້ອງ. ເຮັດແບບໂຊວຽດ ປຸກລະດົມໂຄສະນາຊວນເຊື່ອຢ່າງໃຫຍ່. ມີໝໍໜຶ່ງອອກມາເປີດ ເພິ່ນວ່າ ປະເທດລາວເຮົານີ້ນະ ເຂົາຖິ້ມລະເບີດ 270 ລ້ານໂຕນ ເພິ່ນວ່າ. ໂອ້ ຄົນລາວບໍ່ຕາຍໝົດປະເທດ ສະແດງວ່າມີຂອງດີໄດ໋ພີ່ນ້ອງ. ມັນເວົ້າປານນັ້ນນະ ມັນຕົວະຄົນທັງໂລກພີ່ນ້ອງ. ຫາກະເກີດນີ້ ມັນວ່າຄົນຖິ້ມລະເບີດໃສ່ປະເທດລາວ 270 ລ້ານໂຕນ ມັນວ່າ. ມັນເອົາຄວາມເວົ້າມາແຕ່ໃສ? ຜູ້ສຳພາດພັດແມ່ນແກວ ຜູ້ເຍີ້ຍຫັ້ນນະ. ບັກທີ່ຕອບຫັ້ນແມ່ນຄົນລາວ ຄືຊິແມ່ນລຸ້ນໃໝ່ນີ້ແຫຼະ ຕອບຫັ້ນນະ. ພິສັງ ພິທາດ ພິທັກບໍ່ ເພິ່ນໄປໃສ່ໃນຫັ້ນນະ. ຂ້າພະເຈົ້າກໍເຂົ້າໄປເບິ່ງຢູ່. ມັນເວົ້າ ໂອ້ ເປັນຕຸເປັນເຕົາ ພີ່ນ້ອງເອີຍ. ຂ້າພະເຈົ້າເຫັນຄວາມຈິງມັນບໍ່ແມ່ນ. ລະເບີດທີ່ເຂົາມາຖິ້ມໃສ່ນັ້ນນະ ເຂົາຖິ້ມທາງໂຮຈິມິນ ເຂົາຮ້ອງວ່າໂຮຈິມິນເທຣວ ເຂົາຖິ້ມໃສ່ນະ. ແລ້ວຢູ່ໃນຊຳເໜືອຊຽງຂວາງນັ້ນ ມັນເອົາແກວເຂົ້າມາຢູ່ຫົກກອງພົນພີ່ນ້ອງ. ລາວແດງມັນເອົາແກວເຂົ້າມາຢູ່ຫົກກອງພົນ. ສະບາຍດີສົມພອນ. ແລ້ວຕອນເຂົາຖິ້ມໃສ່ຖ້ຳປິວນັ້ນ ແມ່ນຄົນຊຳເໜືອ ເຂົາໄປລາຍງານໃຫ້ພວກອາເມລິກາ. ຄົນຊຳເໜືອອັນນັ້ນ ເຂົາໄປເປັນທະຫານອາເມລິກາ ສະໄໝກ່ອນຫັ້ນນະ ຄົນຊຳເໜືອເຂົາແຕກມາແລ້ວ ເຂົາໄປເປັນທະຫານອາເມລິກາ. ເຂົາລາຍງານວ່າຖ້ຳປິວຢູ່ໃສ ໄທບ້ານເຂົາລາຍງານວ່າມັນຢູ່ໃສ ກອງພົນບັນຊາການແກວມັນຢູ່ໃສ. ອາເມລິກາມັນໄດ້ຄວາມລັບ ມັນຈຶ່ງຍິງເຂົ້າໄປໃນຖ້ຳປິວອັນນັ້ນ ນາຍພົນແກວຕາຍສອງຄົນ. ແລ້ວຄົນລາວມີບໍ່ໃນຫັ້ນ? ອາດຈະມີປະຊາຊົນບາງຄອບຄົວ ມີ 1 ເປີເຊັນຢູ່ໃນຫັ້ນນະ ປະຊາຊົນລາວນະ 1 ເປີເຊັນ ແຕ່ຫັ້ນມີທະຫານໝົດ ກໍແມ່ນລູກເມຍຂອງແກວນັ້ນແຫຼະຢູ່ໃນຫັ້ນນະ. ລາວນຳ ຕາຍຢູ່ໃນຫັ້ນ ໃນຖ້ຳປິວນັ້ນ. ມັນກໍສ້າງເລື່ອງປັ້ນຕອນຂຶ້ນພີ່ນ້ອງ. ເຂົາຮ້ອງວ່າ ພິສັງກໍ ວີລະກຳຖ້ຳປິວ. ຕາຍແລ້ວກໍເລົ່ານິທານເປັນຕັບເປັນຕອນພີ່ນ້ອງ. ເດັກນ້ອຍຄູ່ມື້ນີ້ຟັງ ເພິ່ນວ່າ ເຮົາກໍເສົ້າໃຈເນາະ. ອາເມລິການີ້ເຂົາຂົ່ມເຫງຄົນລາວເຮົາປານນັ້ນພຸ້ນເນາະ. ພວກປະຕິການຝ່າຍຂວານີ້ບໍ່ດີປານນັ້ນພຸ້ນເນາະ ພຸ້ນໃດ. ເຂົ້າໃຈໄປແນວນັ້ນໃດພີ່ນ້ອງ. ເຂົາສ້າງຄວາມກຽດຊັງ ເຂົາຕົວະພີ່ນ້ອງ. ເຂົາແຖມໃສ່ ເຂົາເວົ້າຕື່ມພີ່ນ້ອງ ເພີ່ມຕື່ມເພື່ອຫຍັງ? ເພື່ອຕົວະໃຫ້ລູກລາວຫຼານລາວນີ້ເຊື່ອ ແລ້ວໃຫ້ຄຽດແຄ້ນ ໃຫ້ຊັງກັນເອງ ໃຫ້ຄົນທີ່ໜີໄປນັ້ນຖືກກ່າວຫາ 50 ປີແລ້ວ ມັນຍັງກ່າວຮ້າຍມາຕະຫຼອດ. ແຕ່ຂ້າພະເຈົ້າກໍຊັງພວກລາວຕາຂາວຂ້າງນອກນີ້ນະ ລາວທີ່ໜີມານີ້ນະ ຂ້າພະເຈົ້າຊັງແນວໃດ? ແລ່ນໄປສະເຫຼີມສະຫຼອງວັນທີ 2 ທັນວາພີ່ນ້ອງ ເຫັນໜ້າພໍ່ວໍ້ຢູ່ລາວພຸ້ນນະ ດຽວນີ້ນະ. ພວກນີ້ນະ ຂ້າພະເຈົ້າຄິດວ່າ